ເພາະວ່າມັນໂຄ້ງເດ້. ໂອ້ໂຫ. ນີ້ກໍເປັນຈຸດ ຢູ່ບ່ອນເຂົາປ່ອຍເຮືອ ຢູ່ບ່ອນເຂົາປ່ອຍເຮືອ. ບໍ່ໃຫ້ໄປໄກເນາະ ກ້າວລົງມາ ກ້າວລົງມາ ບໍ່ໃຫ້ໄປໄກ. ຂໍເຊີນເດີ ເມືອງໂພນໄຊ ເມືອງໂພນໄຊ ຢູ່ເບື້ອງຊ້າຍ ບ້ານສັງກະຫຼົງ 2 ຢູ່ເບື້ອງຂວາ. ຖ່າຍເນາະ ຖ່າຍ. ສ່ວນຄູ່ທີ 3 ຮອບທີ 5 ໃຫ້ນັກກິລາທັງສອງທີມເນາະ ທະນາຄານ JDB ຢູ່ເບື້ອງຊ້າຍ ພົບກັບຫຼວງພະບາງສະມາຊິຕີຢູ່ເບື້ອງຂວາ. ໂຫຼ ມັນຢູ່ໃສ? ມັນຢູ່ຝັ່ງໃດ? ທາງຝັ່ງເຂົາປ່ອຍ ຫຼືວ່າຝັ່ງເຂົາ? ເຮີ້ຍ ຢູ່ຝັ່ງເຂົາປ່ອຍຕິນີ້ ປ່ອຍເຮືອ. ບໍ່ໄດ້ເບິ່ງເຂົາສົ່ງເຮືອຊັ້ນ. ຂາສັ້ນ ກູເມື່ອຍ. ຄົນລັກໃຊ້ພຸ້ນເຕ້ ຊິຢູ່. ເຮີ້ຍ ເປີດກ້ອງເບິ່ງດູ. ພີ່ ຢູ່ທາງໄປຂົວເກົ່າພີ້ເດ້ ຄືຂົວໃໝ່ນະ. ເມືອງໂພນໄຊ ເມືອງໂພນໄຊຢູ່ເບື້ອງຊ້າຍ. ຢູ່ຝັ່ງເຂົາປ່ອຍເຮືອພີ້ ເບິ່ງນີ້ ພຸ້ນ ບ່ອນຝັ່ງລັກໄຊຢູ່ຝັ່ງນັ້ນ. ໃສ່ຢູ່ຝັ່ງຊ້າຍ. ບໍ່ແມ່ນຫັ້ນ. ໃຊ່. ພຸ້ນເດີ ທາງໜ້າພຸ້ນ ໝໍ້ເພິ່ນພຸ້ນ ນີ້ຢູ່ພີ້ ເຂົາກໍປ່ອຍເຮືອ. ນີ້ແຫຼະ ເຂົາປ່ອຍເຮືອ. ເຂົ້າມາຈອງເຊືອກກ່ອນເນາະ ປະຕິບັດຕາມລະບຽບ. ພາກັນກິນເບຍເດ້ຫັ້ນ. ໄດ້ເຊືອກມັນກິນກິລາເນາະ. ເຂົ້າມາຈອງເຊືອກກ່ອນ. ຊຸກິນເບຍ. ເຮີ້ຍ ຢູ່ແຄມຂ້າງເດ້. ກະເຫັນເຂົາສົ່ງເຮືອຊັ້ນ ຢູ່ພຸ້ນ ຢູ່ແບບບ່ອນໂຄ້ງເດ້ ບ່ອນເຮືອໂຄ້ງ ເຫັນ. ແຄມຂອງຄານນີ້ແຫຼະ. ສູ້ນີ້ຈະຢູ່ທາງໜ້າຫັ້ນເບິ່ງ. ໂອ້ ຢູ່ພຸ້ນນັ້ນແຫຼະ ອັນນີ້ຢູ່ຕະເພວ່າ ແຄມຄານ ບ່ອນເຂົາຊ່ວງເຮືອນີ້ນະ ເຍອະໆ ນີ້ເຍອະໆ ໄປແລ້ວ. ໂອ້ ເບິ່ງຢູ່ທາງຫຼັກໄຊ ບ່ອນເຂົາປ່ອຍ ນີ້ຫັ້ນ ເຂົາປ່ອຍເຮືອຢູ່ຕົວນີ້. ເດ້ ມີພະຍານາກນີ້ສອງໂຕຢູ່ນີ້ ເຂົາເຮັດໃໝ່ ງາມນະ. ກະຢູ່ຕະພີນີ້ນະ ມາເບິ່ງເຂົາຊ່ວງເຮືອທາງນີ້. ໄປແລ້ວ ເທົ່ານີ້ແຫຼະນະ. ດຽວເບິ່ງເຂົາ ບໍ່ເຫັນ. ຢູ່ບ່ອນເຂົາປ່ອຍເຮືອເດ້ນີ້ ນີ້ແຫຼະ.